ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຣັດເຊຍ ແລະ ຈີນນັ້ນໄດ້ເນັ້ນຢ້ຳເຖິງພັນທະມິດທີ່ບໍ່ມີຂີດຈຳກັດເຊິ່ງກັນແລະກັນມາໂດຍຕະຫຼອດ. ການຮ່ວມມືດ້ານຕ່າງໆຂອງສອງປະເທດນີ້, ໂດຍສະເພາະດ້ານການຄ້ານັ້ນ, ມີມູນຄ່າລວມກັນສູງເຖິງ 2.4 ແສນລ້ານໂດລາສະຫະລັດ, ບວກກັບນະໂຍບາຍຟຣີວີຊາ 30 ວັນ. ທ່ານປູຕິນ ປະທານາທິບໍດີແຫ່ງຣັດເຊຍ ແລະ ປະທານາທິບໍດີສີຈິ້ນຜິງຂອງຈີນ ໄດ້ຮ່ວມກັນແລກປ່ຽນສານອວຍພອນເນື່ອງໃນວາລະຂຶ້ນປີໃໝ່ສາກົນ 2026 ນັ້ນ, ໂດຍຜູ້ນຳທັງສອງໄດ້ຍົກຍ້ອງຄວາມສຳພັນຮ່ວມມືແບບທະວິພາຄີຂອງສອງປະເທດວ່າ ເປັນຍຸກຂອງຄວາມຮ່ວມມືໃນດ້ານຍຸດທະສາດແບບບໍ່ມີຂີດຈຳກັດ ແລະ ພ້ອມທີ່ຈະຢືນຄຽງບ່າຄຽງໄຫຼ່ກັນໃນເວທີໂລກ. ສະຫຼຸບຂໍ້ມູນງ່າຍໆກ່ຽວກັບການຮ່ວມມືຂອງສອງປະເທດ, ໂດຍສະເພາະແມ່ນຂໍ້ມູນການລົງທຶນທາງດ້ານການເງິນນັ້ນ. ດ້ານເສດຖະກິດ, ມູນຄ່າການຄ້າລະຫວ່າງສອງປະເທດໃນປີ 2025 ທີ່ຜ່ານມານັ້ນ ຖີບໂຕສູງຂຶ້ນເຖິງ 240 ພັນລ້ານໂດລາສະຫະລັດ, ເຊິ່ງຖືເປັນສະຖິຕິໃໝ່ ແລະ ຖືເປັນການຈະເລີນເຕີບໂຕແບບຕໍ່ເນື່ອງເປັນປີທີສາມແລ້ວ. ສຳລັບດ້ານການທູດນັ້ນ, ຜູ້ນຳທັງສອງປະເທດກໍໄດ້ມີການປຶກສາຫາລືກັນຢ່າງຕໍ່ເນື່ອງ ແລະ ເປັນປົກກະຕິ, ເຊິ່ງໃນປີ 2025 ທີ່ຜ່ານມານັ້ນ, ຜູ້ນຳທັງສອງປະເທດນີ້ກໍໄດ້ມີການພົບປະຫາລືກັນເຖິງສອງຄັ້ງ. ທັງນີ້ກໍເພື່ອເປັນການປະສານຄວາມຮ່ວມມືໃນກອບການຮ່ວມມືຂອງອົງການສະຫະປະຊາຊາດ ແລະ ໃນກອບການຮ່ວມມືຂອງກຸ່ມບຣິກ, ເຊິ່ງເປັນກຸ່ມປະເທດທີ່ກຳລັງພັດທະນານັ້ນເອງ. ສຳລັບມາດຕະການຟຣີວີຊານັ້ນ, ຣັດເຊຍໄດ້ເລີ່ມບັງຄັບໃຊ້ນະໂຍບາຍຍົກເວັ້ນຟຣີວີຊາໃຫ້ແກ່ພົນລະເມືອງຈີນ ສາມາດພຳນັກ ຫຼືວ່າພັກອາໄສຢູ່ໃນປະເທດຣັດເຊຍໄດ້ສູງເຖິງ 30 ວັນ. ທັງນີ້ກໍເພື່ອເປັນການຕອບຮັບກັບນະໂຍບາຍທີ່ທາງການຈີນນັ້ນມອບໃຫ້ກັບປະເທດຣັດເຊຍ ແລະ ຊາວຣັດເຊຍນັ້ນເອງ, ທ່ານຜູ້ຊົມ. ເຊິ່ງການຍົກເວັ້ນວີຊາ 30 ວັນນັ້ນ ຈະເຮັດໃຫ້ຊາວຣັດເຊຍ ກໍຄືຊາວຈີນນັ້ນ ເດີນທາງໄປມາຫາສູ່ກັນໄດ້ສະດວກສະບາຍ ແລະ ຫຼາຍຂຶ້ນກວ່າເກົ່າຢ່າງແນ່ນອນ, ທ່ານຜູ້ຊົມ. ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ລະຫວ່າງປະເທດຣັດເຊຍກັບປະເທດຈີນນັ້ນ ຕ່າງຝ່າຍຕ່າງກໍເພິ່ງພາອາໄສເຊິ່ງກັນແລະກັນ, ເພາະທັງສອງປະເທດນີ້ຕ່າງກໍຖືກກັ່ນແກ້ງ ແລະ ຖືກຄວ່ຳບາດຈາກປະເທດຕາເວັນຕົກ ແລະ ປະເທດສະຫະລັດອາເມລິກາໃນຮູບແບບດຽວກັນ. ເພາະສະນັ້ນ ທັງສອງປະເທດນີ້ຈຶ່ງມີການຈັບມືກັນ ແລະ ມີຄວາມໃກ້ຊິດຕິດແທດກັນຫຼາຍຂຶ້ນກວ່າເກົ່າ. ທັງນີ້ກໍເພື່ອເປັນການຕໍ່ຕ້ານການກະທຳຂອງຊາດຕາເວັນຕົກທີ່ມີຕໍ່ປະເທດຣັດເຊຍ ແລະ ປະເທດຈີນນັ້ນເອງ, ທ່ານຜູ້ຊົມ. ນອກຈາກການຮ່ວມມືກັນທາງດ້ານເສດຖະກິດ ແລະ ການເມືອງແລ້ວ, ທັງສອງປະເທດນີ້ກໍຍັງໄດ້ມີການຮ່ວມມືກັນທາງດ້ານການທະຫານເລິກເຊິ່ງຂຶ້ນກວ່າເກົ່າ. ໄດ້ມີການແລກປ່ຽນຂໍ້ມູນທາງດ້ານຄວາມໝັ້ນຄົງ, ມີການແລກປ່ຽນເຕັກນິກການທະຫານ, ມີການຝຶກຊ້ອມຮ່ວມກັນໃນຫຼາຍໆຂົງເຂດ ແລະ ຫຼາຍຄັ້ງຜ່ານມາແລ້ວ, ທ່ານຜູ້ຊົມ. ສິ່ງນີ້ມັນໄດ້ສະແດງໃຫ້ພວກເຮົາເຫັນວ່າ ການຮ່ວມມືລະຫວ່າງປະເທດຈີນກັບຣັດເຊຍນັ້ນ ໄດ້ກ້າວຂຶ້ນສູ່ສັງກາດໃໝ່ເປັນທີ່ຮຽບຮ້ອຍແລ້ວ, ທ່ານຜູ້ຊົມ. ນອກຈາກນັ້ນ, ທັງສອງປະເທດນີ້ກໍຍັງໄດ້ປະກາດຮ່ວມມືກັນທາງດ້ານອາວະກາດ, ໂດຍສະເພາະແມ່ນທັງສອງປະເທດນີ້ຈະຮ່ວມມືກັນກໍ່ສ້າງໂຮງງານພະລັງງານໄຟຟ້ານິວເຄລຍຢູ່ເທິງດວງຈັນນຳອີກດ້ວຍ, ທ່ານຜູ້ຊົມ. ເມື່ອທັງສອງປະເທດນີ້ຮ່ວມກັນທາງດ້ານອາວະກາດແລ້ວ, ກໍຈະເຮັດໃຫ້ການຄົ້ນຄວ້າທາງດ້ານອາວະກາດນັ້ນມີຄວາມຄືບໜ້າໄປຢ່າງມີໄນຍະສຳຄັນຢ່າງແນ່ນອນ, ທ່ານຜູ້ຊົມ. ເພາະທັງຈີນ ແລະ ຣັດເຊຍນັ້ນ ຕ່າງກໍມີຄວາມກ້າວໜ້າທາງດ້ານເຕັກໂນໂລຊີອາວະກາດເໜືອກວ່າຊາດຕາເວັນຕົກອື່ນໆ. ຖ້າຫາກວ່າພວກເຂົາຈັບມືກັນ ແລະ ຄົ້ນຄວ້າກ່ຽວກັບວຽກອາວະກາດແລ້ວ, ແນ່ນອນຊາດຕາເວັນຕົກຕາມຫຼັງພວກເຂົາແບບບໍ່ເຫັນຝຸ່ນຢ່າງແນ່ນອນ, ທ່ານຜູ້ຊົມ. ສະບາຍດີ.